ເມື່ອຄືນນີ້ພໍດີຝັນເຫັນຄຸນຍາຍພູບົງ ກັບອີກຢ່າງໃກ້ຮອດວັນເກີດໂຕເອງແລ້ວ ກໍເລີຍຊວນນ້ອງອອຍຊີມາເຮັດບຸນເຮັດສິນ. ມື້ນີ້ກັບໄດ້ມາຄົນດຽວແລ້ວທຸກຄົນ ແຕ່ວ່າລອງໂທຫາເພິ່ນເບິ່ງກ່ອນ ນ້ອງອອຍຊີຂ້ອຍນະ ເພາະວ່າຊ່ວງນີ້ເພິ່ນຄິວຫຼາຍຄິວທອງທຸກຄົນ ລູກຄ້າມາເຮັດເລັບນຳເພິ່ນຫຼາຍໆ ຈົນບໍ່ມີເວລາວ່າງເລີຍ. ໂທຫາເພິ່ນປຶບ ເພິ່ນກໍເລີຍວ່າ ເອີ ໄປໆ ເຮົາກໍຢາກເຮັດບຸນຄືກັນ ເພາະວ່າໃກ້ປີໃໝ່ແລ້ວ ເພິ່ນວ່າຈັ່ງຊັ້ນ. ສອງສາວກໍເລີຍຕົກລົງປົງໃຈກັນໄປ ແຕ່ມື້ນີ້ຫັ້ນໄປຫັ້ນຈະມີໂອປ້ານຳນະຈ໊ະ. ມື້ນີ້ຈະເປັນມື້ພິເສດ ແລ້ວກໍເປັນມື້ແລກທີ່ເພິ່ນອອກກ້ອງນຳພວກເຮົາ ເປັນຄົນຂອງໃຈຂອງນ້ອງອອຍຊີນັ້ນເອງທຸກຄົນ ໂອປ້າຈ້າ. ບໍ່ແນ່ໃຈວ່າເຂົາເອີ້ນໂອປ້າ ຫຼືເອີ້ນຫຍັງບໍ່ທຸກຄົນ ເພາະວ່າເປັນຄົນຈີນຫັ້ນນະ ຈີນຄ້ຳແອວ ເບິ່ງຜູ້ສາວຊື້ຂັນບັກບົງບັກເບັງຢ່າງສະມາດເລີຍຈ້າ. ກ່ອນຈະເຂົ້າວັດເຂົ້າວາ ເຮົາກໍມາແວ່ຊື້ຕົ້ນກ່ອນທຸກຄົນ ຊື້ຕົ້ນແລ້ວກໍຊື້ທູບຖືທຽນ ເພື່ອຈະນຳໄປຖະວົງຖວາຍໃຫ້ຄົນທີ່ເຮົາຮັກນັ້ນເອງ ນັ້ນກໍຄືຍາຍພູບົງ ແລ້ວກໍແມ່ແລ່ ແລ້ວກໍພໍ່ເພິ່ນ ນ້ອງອອຍຊີນັ້ນນະ. ວັດທີ່ເຮົາເລືອກມານັ້ນ ເຮົາກໍຈະມາເປັນວັດໂພໄຊທຸກຄົນ ເພາະວ່າເພິ່ນພາກັນຢູ່ນີ້ເດ້. ຊ່ວງນີ້ຮູ້ສຶກວ່າຝັນບໍ່ຄ່ອຍດີຫັ້ນນະ ກັບອີກຢ່າງຝັນເຫັນເພິ່ນແດ່ ສົງໄສເພິ່ນຢາກໄດ້ບຸນນຳ ເລີຍຊວນລູກສາວເພິ່ນມາເຮັດໃຫ້ຊະ. ກັບອີກຢ່າງກໍໃກ້ວັນເກີດເຮົາແດ່ທຸກຄົນ ແລ້ວກໍໃກ້ປີໃໝ່ແດ່ ກໍເລີຍຢາກມາເຮັດບຸນເຮັດສິນ. ເພິ່ນຊວນໂອປ້າເພິ່ນເຂົ້າວັດ ທ່ານັ່ງກໍບໍ່ທຳມະດາ. ພໍແຕ່ເຮົາຖວາຍຕົ້ນຖວາຍນ້ຳຮຽບຮ້ອຍແລ້ວ ເຮົາກໍລົງມາທີ່ທາດເພິ່ນເລີຍ. ເຮົາຈະເອົາທັງພໍ່ທັງແມ່ຂອງນ້ອງອອຍຊີ ແລ້ວກໍທັງຄຸນຍາຍພູບົງມາໄວ້ບ່ອນນີ້ກັບປູ່. ມາຮອດແລ້ວເຮົາກໍທຳການໄຕ້ທູບໄຕ້ທຽນທຸກຄົນ. ມື້ນີ້ຫັ້ນສອງຄົນເພິ່ນຈະຊື້ອັນນີ້ມາພ້ອມ ເຂົາເອີ້ນວ່າເງິນບໍ. ເພິ່ນໄດ້ລູກເຂີຍຫຼານເຂີຍເປັນເຊື້ອຊາດຈີນ ເພິ່ນກໍເລີຍເວລາທີ່ເຮັດບຸນກໍເລີຍຕ້ອງເຜົາເງິນໃຫ້ແບບນີ້. ເພິ່ນເຮັດຄືຕອນເຂົາເອີ້ນວ່າແນວໃດ ໄຫວ້ກຸດຈົງກຸດຈີນຫັ້ນນະ ເຜົາເງິນໄປໃຫ້. ໂອ້ຍ ຈັ່ງແມ່ນເນາະ. ນ້ອງອອຍຊີນີ້ກໍໄດ້ເປັນສະໃພ້ອິນເຕີ ໄດ້ສະໃພ້ຈົງສະໃພ້ຈີນອີກຫຼາຍເຮີ້ຍ. ມື້ນີ້ມາເຮັດບຸນເຮັດສິນໃຫ້ເພິ່ນແລ້ວ ສອງສາວກໍສະບາຍຈົງສະບາຍໃຈຂຶ້ນຫຼາຍເຕີບ. ບໍ່ແມ່ນຫຍັງດອກທຸກຄົນ ຊ່ວງນີ້ຮູ້ສຶກວ່າບໍ່ສະບາຍໃຈຫຼາຍແນວຫັ້ນນະ. ອີກຢ່າງກໍຝັນເຫັນເພິ່ນແດ່ ກໍເລີຍມາແວະເຮັດບຸນເຮັດສິນໃຫ້. ເອົາໄວ້ມື້ປີມົງປີໃໝ່ຫັ້ນຈັ່ງມາຫົດມາສົງ ຈັ່ງມາເຮັດບຸນໃຫຍ່ຫາເພິ່ນ. ຖ້າເອື້ອຍປິ່ນກັບອ້າຍແຊມກັບມາແຕ່ບ້ານກ່ອນ ຕອນນີ້ເຮົາກໍເຮັດຕົ້ນໄປກ່ອນນະຈ໊ະ. ອອກມາເຮັດບຸນເຮັດສິນມື້ນີ້ນະ ອາກາດກໍຮ້ອນໆ ແຕ່ພວກເຮົາກໍສູ້ຊີວິດແຮງ. ຂໍໃຫ້ໄປຮອດໄປເຖິງຍາຍພູບົງເດີ ເອື້ອຍແລ່ ແລະ ອ້າວຈຳປີ ແລະ ປູ່ວັດເດີ ໃຫ້ມາຮັບຈັບຈົງເອົາເດີ.